ມາ ມາ ພໍ່ແມ່ພີ່ນ້ອງ, ມື້ນີ້ໄດ້ເມນູມາຝາກອີກແລ້ວ, ຍຳມາມ່າໃສ່ກຸ້ງໃສ່ປາໝຶກ ພໍ່ແມ່ພີ່ນ້ອງເອີຍ. ເລີກງານຍາມແລງເມື່ອຍໆມາ, ມື້ນີ້ເຈ້ຊື້ຂອງອາຫານທະເລມາຝາກມາຍຳກິນກັນ. ເພິ່ນບອກວ່າເຊຟຢ່າງເຮົາກໍຊິລໍຊ້າໃຫ້ຫຍັງ, ຢືນຖ່າຍຄລິບຢ່າງດຽວເລີຍ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງເດ ມື້ນີ້ໄດ້ຫຍັງເດເນາະ ກິນກັບເຂົ້າ? ມື້ນີ້ບໍ່ໄດ້ກິນເຂົ້າເດີ, ມື້ນີ້ເຮັດກັບແກ້ມ, ມື້ນີ້ຍຳປາໝຶກໃສ່ວຸ້ນເສັ້ນ. ຄິດເຫັນຕອນຢູ່ບ້ານເຮົາເນາະ ພໍ່ແມ່ພີ່ນ້ອງເອີຍ, ບໍ່ໄດ້ກິນແນວນີ້ເດ້ ພໍ່ແມ່ພີ່ນ້ອງ. ໄດ້ກິນຂອງດີໆ, ຄິດຮອດພໍ່ ຄິດຮອດແມ່ ຄິດຮອດລູກ ຄິດຮອດຫຼານ ຄິດຮອດລຸງ ຄິດຮອດປ້າ ຄິດຮອດເບິດສູ່ຄູ່ສູ່ຄົນເນາະ. ຢາກມີເງິນມີຄຳເດ້ ຊື້ໄປຝາກເພິ່ນ ໃຫ້ເພິ່ນໄດ້ກິນຄືເຮົາ ຄືແບບຢູ່ໄທນີ້ເນາະ ພໍ່ແມ່ພີ່ນ້ອງ. ແຕ່ວ່າອາຫານທະເລຢູ່ບ້ານເຮົາກໍແພງ ແພງເດ້ ພໍ່ແມ່ພີ່ນ້ອງ, ເພາະວ່ານຳເຂົ້າສູ່ຢ່າງ, ອາຫານທະເລບໍ່ໄດ້ຄືຢູ່ຝັ່ງໄທເດ້ ພໍ່ແມ່ພີ່ນ້ອງ. ຢູ່ຝັ່ງໄທນີ້ 100 200 ກໍໄດ້ກິນບັກຫຼາຍໆ ແລ້ວຢູ່ບ້ານເຮົາຄັນບໍ່ເຫັນແສນສອງແສນນີ້ບໍ່ໄດ້ກິນແລ້ວ ອາຫານທະເລ. ກະຈັ່ງຍັງວ່າອົດທົນເຮັດຄລິບ ພໍໄດ້ເງິນໄດ້ອາກາດນຳໝູ່ຫັ້ນນະ, ພໍໄດ້ຊື້ຂອງແຊບໆໄປຝາກພໍ່ແມ່ພີ່ນ້ອງຢູ່ບ້ານເຮົາ. ຝາກແດ່ເດີ ພໍ່ແມ່ພີ່ນ້ອງ, ຝາກຊ່ອງແດ່ເດີ, ຝາກກົດໄລກົດແຊ ກົດຕິດຕາມແດ່ເດີ.